ໃນວັນທີ 26 ກັນຍາ 2025 ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ແລະ ຫ້ອງການຄະນະກຳມະການຮ່ວມມືລາວ-ຫວຽດນາມ ກະຊວງການເງິນ ໄດ້ຈັດກອງປະຊຸມພົບປະແລກປ່ຽນດ້ານວິຊາການ ໂດຍການເປັນປະທານຮ່ວມຂອງທ່ານປະລິນຍາເອກ ວັດທະນາ ນໍລິນທາ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ແລະ ທ່ານ ຈັນທະພອນ ຄຳມະນີຈັນ ຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຫວຽດນາມ ກະຊວງການເງິນ, ມີຄະນະຫ້ອງການ, ຄະນະພະແນກ ແລະ ວິຊາການຂອງສອງຫ້ອງການເຂົ້າຮ່ວມ. ການແລກປ່ຽນດ້ານວິຊາການຄັ້ງນີ້ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກະຊວງການເງິນສະໄໝທີ 4 ແລະ ຍັງເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 5 ຂອງໜ່ວຍພັກຫ້ອງການຄະນະກຳມະການຮ່ວມມືລາວ-ຫວຽດນາມ ທີ່ຈະໄຂຂຶ້ນໃນຕໍ່ໜ້ານີ້. ການສ້າງຂະບວນການດັ່ງກ່າວຕິດພັນກັບວຽກງານວິຊາສະເພາະ, ລ້ວນແລ້ວແຕ່ເປັນຂະບວນການຕ້ອນຮັບກອງປະຊຸມ, ທັງເປັນການຈັດຕັ້ງຜັນຂະຫຍາຍທິດຊີ້ນຳຂອງຄະນະນຳກະຊວງການເງິນ ແລະ ຄະນະນຳຄະນະກຳມະການຮ່ວມມືລາວ-ຫວຽດນາມ, ໂດຍພ້ອມກັນປຶກສາຫາລືແກ້ໄຂບັນດາຂໍ້ຄົງຄ້າງຂອງການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ກອງປະຊຸມແລກປ່ຽນຄັ້ງນີ້ ທັງສອງຝ່າຍໄດ້ແລກປ່ຽນກັນຢ່າງກົງໄປກົງມາ, ໂດຍສະເພາະແມ່ນບັນຫາທີ່ຕິດພັນກັບການລົງທຶນຂອງວິສາຫະກິດຫວຽດນາມຢູ່ລາວ, ພ້ອມທັງປຶກສາຫາລືທິດທາງ, ກົນໄກການປະສານງານລະຫວ່າງສອງຫ້ອງການໃນຕໍ່ໜ້າ, ເຮັດໃຫ້ການຄຸ້ມຄອງການລົງທຶນຂອງຕ່າງປະເທດຢູ່ລາວມີປະສິດທິຜົນສູງຂຶ້ນ. ພ້ອມນັ້ນ, ສອງຝ່າຍຍັງໄດ້ປະກອບຄຳຄິດຄຳເຫັນໃສ່ຫົວຂໍ້ແລກປ່ຽນຕາມການປະຕິບັດວຽກງານຕົວຈິງຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ ແລະ ເປັນປະໂຫຍດເພື່ອນຳໄປໝູນໃຊ້ ແລະ ເປັນແບບແຜນໃນການພັດທະນາໃນຕໍ່ໜ້າ.